ໂອເຄ ເຮົາມາເທຣດໃນງົບ 58 ໂດລາເນາະ ມາສະກອບປິງ ບໍ່ເອົາຫຼາຍເນາະ ເອົາຈັກ 25 ໂດລາ. ໂອເຄ ເຮົາລົງແລ້ວ 10 ອອເດີ 0.01 10 ອອເດີ. ໃນໃຈກໍຢາກໃຫ້ມັນລົງມາຫຼາຍກ່ອນເດ້ ເມື່ອກີ້ນີ້ມັນຂຶ້ນໄປໄວແທ້ວະ ນຶກວ່າມັນຈະລົງມາຕ່ຳພີ້. ສະເປດຄ່ອນຂ້າງນະ ຄ່ອນຂ້າງຫ່າງເນາະ ກະບໍ່ປານໃດ ຕ່ຳຢູ່ ສະເປດຕ່ຳຢູ່ ກຣາຟມັນຄ່ອນຂ້າງແລ່ນ. ຈຸດນີ້ຍັງເປັນຈຸດອັນຕະລາຍຢູ່ ໜ້າຈະເປັນຈຸດທີ່ພັກຕໍ່ ອາດຈະຂຶ້ນໄປໄດ້ເນາະ ແຕ່ກໍຍັງເປັນຈຸດທີ່ຄ່ອນຂ້າງທີ່ຈະອັນຕະລາຍ. ຂຶ້ນໄປໄດ້ບໍ່ລູກພໍ່? ດີດລົງມາເສີຍເລີຍ. ຈັງຫວະນີ້ຂຶ້ນໄປໄດ້ບໍ່? ຂໍຈັກ 45 ຫຼຽນເນາະ 1 ລ້ານກີບເນາະ ບໍ່ຫຼາຍດອກ ເກັບມື້ລະລ້ານເນາະ ບໍ່ເອົາຫຼາຍ ເກັບມື້ລະລ້ານເນາະ 20 ມື້. ຖ້າເກັບມື້ລະລ້ານນີ້ ເດືອນໜຶ່ງນີ້ ໂອກາດທີ່ເຮົາຈະຮອດ 20 ລ້ານນີ້ກະງ່າຍເນາະ ງ່າຍ ເນື່ອງຈາກຕົ້ນທຶນເຮົາມັນຍັງນ້ອຍ ເຮົາຈະເອົາຫຼາຍບໍ່ໄດ້. ໂອ້ ຢາກນອນ. ນີ້ຕອນເຊົ້າເນາະ ໂຕນີ້ກຣາຟຄ່ອນຂ້າງທີ່ຈະນິ່ງ ກໍຕ້ອງການເທຣດມື້ເຊົ້ານີ້ແຫຼະ ແຕ່ວ່າມັນດັນ ວ່າຊິເຕີມມື້ຄືນນີ້ ແຕ່ວ່າມັນດັນມາເຕີມບໍ່ໄດ້ ປະມານ 2 ໂມງກາງຄືນ ວ່າຊິເທຣດມື້ເຊົ້ານີ້ ວ່າຊິເຂົ້າອໍເດີນີ້ແຫຼະ ແຕ່ລືມວ່າບໍ່ມີເງິນ. ຫຼັງຈາກນັ້ນກໍດີດຂຶ້ນໄປໂຄດຫຼາຍເລີຍ. ໜ້າຈະເຂົ້າຈຸດນີ້ແຫຼະ ເພາະວ່າເຫັນກຣາຟມັນຄ່ອນຂ້າງທີ່ຈະງາມນະ ຈຸດນີ້ເປັນຈຸດທີ່ແນວຮັບເນາະ ແນວຮັບ ກຣາຟມັນບໍ່ຄ່ອຍແລ່ນເດ້ ມັນຄ່ອນຂ້າງທີ່ຈະໂອເຄ. ກະອໍເດີນີ້ກໍມີຄວາມສ່ຽງສູງຢູ່ ສູງເນື່ອງຈາກຢ້ານມັນຊິພັກໂຕຫັ້ນນະ ຄວາມໝາຍ. ເຫັນດີດລົງມາລະ ດີດຂຶ້ນໄປຕິ ດີດລົງມາເຮັດຫຍັງວະ? ອໍ ກຣາຟ ໂອເຄ ລໍມັນ ລໍ ໃຈເຢັນໆ. ກຣາຟບໍ່ໄປບໍ່ມາ ໄຊເວເນາະ. ຈຸດທີ່ເຮົາຄວນເຂົ້າມັນຈຸດນີ້ເດ້ ຈຸດທີ່ຂ້ອຍຄວນເຂົ້າ ແຕ່ວ່າຂ້ອຍເຂົ້າໄວໂພດ ຂ້ອຍເຂົ້າເທິງພີ້ ເຂົ້າຫຼາຍຊະດ້ວຍນະປະເດັນ. ເອີຍ ໃຈຮ້ອນນີ້ມັນຫຼົບບໍ່ໄດ້ອີ່ຫຼີວ່າ ອາລົມໃຈຮ້ອນນີ້. ຖ້າເຂົ້າ ນະ ຈຸດນີ້ ໂອ້ ສວຍໆເລີຍນີ້ນະ. ຕຳປຶບເດ້ງປັບນີ້ 200-300 ຈຸດນີ້ ສະບາຍ. ໂອກາດທີ່ຂຶ້ນໄປຮອດແຖວນີ້ມີຫຼາຍ. ແລ້ວກໍຢ່າມັນຊະ. ທຸກຢ່າງຄືການຮຽນຮູ້. ຢ່າໄດ້ຄາດຫວັງອີ່ຫຍັງຫຼາຍ ແຮງຄາດຫວັງກໍແຮງຜິດຫວັງ. ຄຳນີ້ມັນຂະຢີ້ໃຈເສຍເຫຼືອເກີນ. ໂອເຄ ເລີ່ມບວກລະ. ຂໍໃຫ້ບວກ ຂໍໃຫ້ທະລຸຂຶ້ນໄປໄດ້. ຖ້າແທ່ງນີ້ປິດຂຽວຍາວໆນີ້ ສຸດຍອດຄັບຜົມ. ໂອເຄ ມັນກໍເລີ່ມບວກແລ້ວບັດນີ້ ຍັງຕິດລົບຢູ່. ເຮົາເຂົ້າພາດແລ້ວເນາະ ເຂົ້າໄວໂພດເວີຍ ຈຸດນີ້ ດີແທ້ລໍຍໍ້ແລ້ວກໍບາຍຊີ້ນະ ເຂົ້າໄວໂພດ ແລ້ວເຂົ້າຫຼາຍອໍເດີບໍ່ເລີ່ມເລີຍ. ສວຍງາມເລີຍຖ້າເຂົ້າຈຸດນີ້ນະ. ເຂົ້ານີ້ປຶບນີ້ ໂອ້ຍ 100 ປາຍເລີຍ 100 ປາຍພອຍເລີຍນີ້. TP ຢູ່ນີ້ນີ້ 500 ຈຸດ 600 40 ຫຼຽນນະ ບໍ່ຫຼາຍນະ 40 ຫຼຽນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 25 ອໍເດີເນາະ. 25 ອໍເດີ ລົງຫຼາຍແທ້ວະ ອໍເດີລະ 2 ໂດລາ ເອົາມັນ ໜ້າຈະປິດຂຽວໄດ້ຢູ່ນີ້ ໜ້າຈະ TP ໄດ້ຢູ່ ຄ່ອນຂ້າງທີ່ຈະໝັ້ນໃຈນະ ໃນຈຸດນີ້. ບາງທີອາດຊິບໍ່ຮອດ TP ເຮົາ ເຮົາອາດຊິປິດກ່ອນນະ ບາງທີອາດຈະມາຮອດແຖວນີ້ກໍໄດ້ນີ້ ບໍ່ຄ່ອຍໝັ້ນໃຈປານໃດວ່າຈະຂຶ້ນໄປ. ກຣາຟ ໂອ້ ຮູ້ສຶກວ່າມັນຈະຂຶ້ນ ມັນຂຶ້ນຫຼາຍແລ້ວເດ້ນີ້ ຖ້າເປັນເລ່ນໄປ ຂຶ້ນຕັ້ງແຕ່ມື້ເຊົ້ານີ້. ນີ້ສະບັດຂຶ້ນໄປ ພີແລ້ວແຫຼະນີ້ ປ້າ 1000 ຈຸດລະ 2000 ຈຸດພໍດີນີ້. ມື້ນີ້ໜ້າຈະຄ່າບາຍ 2000 ຈຸດໜ້າຈະໄດ້ຢູ່. ປ່ອຍມັນ ປ່ອຍມັນລັນ. ກໍເລີ່ມບວກລະ ເລີ່ມຈະໄດ້ຕາມເປົ້າທີ່ເຮົາຕັ້ງໄວ້ແລ້ວເນາະ 45 ໂດລານະ. ກໍມື້ກີ້ນີ້ກໍຮອດລະ ຢູ່ປະມານ 46 47 ໂດລາ ຕັ້ງແຕ່ວ່າມັນດີດລົງມາແຮງໂພດ ວູບແປັບດຽວແມ່ງຫາຍແລ້ວວະ. ອາດຊິປ່ອຍມັນ TP ເນາະ ໜ້າຈະ TP ໄດ້ຕິເບາະ. ຖ້າເປັນແບບນີ້ ໂອກາດແທ່ງຕໍ່ໄປນີ້ ຂຽວນີ້ມີຫຼາຍເນາະ ໜ້າຈະ TP ໄດ້ຢູ່. ປ່ອຍມັນ ປ່ອຍມັນ ປ່ອຍມັນລັນ. ໂອເຄ ກໍ take profit ໄປເນາະ ປະມານນີ້. ເບິ່ງຢູ່ຈັກອໍເດີ take profit ນີ້ 15 ໂດລາລະ ໜຶ່ງ ສອງ ສາມ ໂອ້ ບວກຫຼາຍແທ້ວະ. ໜ້າຈະ TP ໄດ້ຢູ່ນະນີ້ ແຕ່ເຮົາຊິປິດກ່ອນເນາະ ເຮົາຊິປິດກ່ອນ ຮອດເປົ້າເຮົາລະ. ໂອເຄ ກຣາຟມັນອາດຈະຂຶ້ນຕໍ່ໄດ້ຢູ່ເດ້ນີ້ ໂອກາດຂຶ້ນຕໍ່ຫຼາຍ. ແຕ່ກະຢ່າລະ ເຮົາ TP ລະ ເຮົາຕັ້ງໄວ້ 1 ລ້ານ ອັນນີ້ມັນ ໂອ້ ສະພາບ ເຮົາຕັ້ງໄວ້ 1 ລ້ານ 45 ໂດລາ ອັນນີ້ມັນຟາດ 115 ໂດລາເລີຍ. ໂອ້ຍ ອີ່ຫຍັງວະ. ໂອ້ຍ ໂອເຄ ກໍຝາກກົດໄລກົດຕິດຕາມເດີ້. ບັນຊີນີ້ຈະເປັນບັນຊີ ດຽວຊິລົງເປັນ EP 1 EP 2 EP 3 ຈະເກັບມື້ລະ 50 45 ຫຼຽນ ກະບໍ່ເອົາຫຼາຍດອກ ບໍ່ເອົາຫຼາຍ. ເຂົາເຄີຍມີປະສົບການເອົາຫຼາຍແລ້ວມັນບໍ່ລອດນະ ສ່ວນຫຼາຍ. ມັນບໍ່ແມ່ນວ່າບໍ່ລອດ ມັນເທຣດເບິດມື້ນະ ມັນຊິມີບາງຊ່ວງທີ່ຕະຫຼາດມັນບໍ່ງາມນະ. ສົມມຸດວ່າເຮົາໄປແບບນີ້ນະ ເຮົາໄປເຊລປຶບນີ້ ເຫັນບໍ່? ເຮົາເປັນສາຍໂອເວີເທຣດເດ້. ຖ້າເຮົາເຊລປຶບນີ້ ເຊລນີ້ປຶບນີ້ ຖ້າເຮົາໄປສະຕັອບລອສຢູ່ນີ້ນີ້ ໂອ້ໂຫ ບອກແລ້ວວ່າ ນີ້ເຮົາສະຕັອບລອສຢູ່ນີ້ປຶບນີ້ ບອກແລ້ວວ່າຕາຍເນາະ. ເພາະວ່າມັນສະຕັອບເອົາແນ່ນອນນີ້ນະ. ມັນຈະເດ້ງກ່ອນນະ ພອດເຮົາມັນຈະເດ້ງກ່ອນ ມັນຈະຕິດແດງແລ້ວມັນຈະລ້າງພອດແລ້ວບັດນີ້ນະ. ເພາະເຮົາເປັນສາຍໂອເວີເທຣດເດ້ ການທີ່ເຮົາເທຣດໝົດມື້ ມັນບໍ່ແມ່ນເລື່ອງດີເລີຍ. ອັນນີ້ຫຼາຍຄົນກໍອອກມາແນະນຳ ເຮົາເຂົ້າແບບຈຸດທີ່ມັນໝັ້ນໃຈ ຈຸດທີ່ມັນແມ່ນໆ ເຂົ້າມື້ໜຶ່ງສອງສາມເທື່ອຊີ້ ເທື່ອໜຶ່ງສອງເທື່ອຊີ້ ໂອເຄເນາະ. ສະກຸນເງິນເຮົາຈັ່ງໃດເນາະ ສະກຸນເງິນເຮົາບໍ່ເທຣດລະ. ເທຣດສະກຸນເງິນແຕ່ລະເທື່ອນີ້ແມ່ງຕຸຍຕະຫຼອດເວີຍ ໜ້າເບື່ອຂະໜາດ. ເຮັດທອງນັ້ນແຫຼະຂອງແທ້. ໂອເຄ ຍັງຂຶ້ນຕໍ່ໄດ້ຢູ່ທອງ ແຕ່ວ່າເຮົາຊິບໍ່ບາຍ ເຮົາຊິບໍ່ເຊວອີກເນາະ ພໍລະ. ຖ້າຜູ້ໃດຊິເຊວ ແນະນຳໃຫ້ມາເຊວຈຸດນີ້ເນາະ ຈຸດນີ້ແຮ່ງດີ ຈຸດນີ້ ຫຼືວ່າຈຸດນີ້ເລີຍ. ມັນອາດຈະຂຶ້ນໄປເຄລຍຢູ່ເທິງພີ້ກໍໄດ້ ອາດຈະເດ້ງລົງມາ ຫຼືວ່າອາດຈະຂຶ້ນມາຈຸດນີ້ກໍໄດ້ ຫຼືອາດຈະເດ້ງກ່ອນ ຈະເດ້ງລົງມາ ແຕ່ກໍບໍ່ຕ້ອງເກັບຫຼາຍ ປະມານ 500 ຈຸດລົງມາ ແລ້ວກໍປິດຊະເນາະ. ຢ່າເອົາຫຼາຍ ຢ່າເອົາຫຼາຍ ຈັ່ງໃດຊິລວຍ. ເຮົາມາລອງຄິດລາຍເບິ່ງກ່ອນ ເມື່ອກີ້ນີ້ 115 ໂດລາແມ່ນບໍ່? ວັນນີ້ 115 ໂດລາ. ມາຄິດລາຍເບິ່ງວ່າເຮົາຈະໄດ້ເທົ່າໃດມື້ນີ້. ຈົດບັນທຶກໄວ້ ຈົດບັນທຶກໄວ້ ໂປຣແກຣມ XM ເຮົາ. ໄອ້ທີ່ມັນຂຶ້ນໂຕ 233 ນີ້ ໂດລານີ້ ໂຕນີ້ມັນບວກເຄຣດິດນຳເດ້ ໂຕນີ້ນະ. ເຮົາມາລອງຄິດລາຍເບິ່ງວ່າເຮົາຈະໄດ້ຈັກລ້ານ. ໂອ້ຍ ໂອເຄ ມາຄິດລາຍເບິ່ງເນາະ. ເຮົາຈະບໍ່ຖອນເນາະ ເຮົາຈະບໍ່ຖອນ ເຮົາຈະໄວ້ຖອນບາດດຽວບໍ່ເລີ່ມເລີຍ. ມາຄິດລາຍເບິ່ງ ໜຶ່ງຮ້ອຍເທົ່າໃດເກາະ 2,500,000 ເນາະ 2,500,000 ກໍປະມານນີ້ແຫຼະທຸກຄົນ 2,500,000 ກີບ. ເຮົາຕັ້ງໄວ້ທີ່ 1 ລ້ານ ແຕ່ອັນນີ້ 2,500,000 ເປັນທີ່ອີ່ຫຍັງທີ່ມັນຂາດເປົ້າເນາະ ເກີນຄາດ ເກີນຄາດ ເພາະວ່າໂອເວີເທຣດເດ້ ບໍ່ແມ່ນຫຍັງດອກ. ຖ້າມັນໄປຜິດທາງ ເຮົາກໍລ້າງພອດຄືກັນເມື່ອກີ້ນີ້. ໂອເຄ ກໍປະມານນີ້ ຝາກກົດໄລກົດຕິດຕາມເດີ. ອັນນີ້ຈະເປັນ EP 1 ເນາະ EP